ເອົາ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຄົນເນາະ ສະບາຍດີ ຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງນ້ອຍໂຄດສົມບັດ. ມື້ນີ້ກໍໄດ້ເວລາໂອກາດເຂົ້າປ່າເນາະ ພີ່ນ້ອງ FC ຊິໄປຫາຍິງໄກ່ເນາະ ໄປຫາຍິງໄກ່ເປັນຕອນເຊົ້າໆເນາະ. ໄປເບິ່ງນຳກັນເນາະທຸກຄົນ. ແຖວນີ້ມັນກະຈະເປັນໄຮ່ຫຼາຍ ຫຼືວ່າສວນຫຼາຍເນາະທຸກຄົນ. ມັນຊິເປັນ ເນາະ ເຮົາຍັງກ້ອຍໄກ່ເນາະທຸກຄົນ ແຕ່ວ່າມັນກໍບໍ່ເຫັນເນາະ ເຫັນແຕ່ວ່າມັນຫາກິນ. ໂຕໄກ່ບໍ່ຮູ້ວ່າມັນໄປທາງໃດ ເບິ່ງມັນຫາກິນ. ມາແລ້ວ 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 ພີ່ນ້ອງ FC ມາແລ້ວ ໄກ່ປ່າເນາະ. ນີ້ ໂຕບັກໃຫຍ່ເລີຍພີ່ນ້ອງເອີຍ. ມານ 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 ມານ. ໂອ້ ມັນຄັນເລີຍໃນພຸ້ມໂຕນີ້ເນາະ ແຕ່ວ່າເຮົາບໍ່ຮູ້ຈັກ ບໍ່ເຄີຍໄປບ່ອນນີ້ ມາແຕ່ພຸ້ນ ມັນກໍຮົກແດ່ຈັກໜ້ອຍເນາະ. ເຮົາບໍ່ຮູ້ວ່າມີທາງລົດຢູ່ນີ້ ຄັນຮູ້ທາງລົດຢູ່ນີ້ ເຮົາກໍໄປຕາມທາງລົດນີ້ກໍຍິງເອົາເລີຍ ຫັ້ນເລີຍເນາະ. ແຕ່ວ່ານີ້ເຮົາຈອບເອົາເນາະ ມັນຢູ່ໃນໄຮ່ນີ້. ໂອ້ ມານ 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 ມານໄກ່ປ່າສຸດຍອດເລີຍ ພີ່ນ້ອງ FC ເອີຍ. ນີ້ ໂຕບັກໃຫຍ່ໄກ່ປ່ານີ້ ເປັນໄກ່ຕົວຜູ້ເນາະ. ມາແລ້ວ ມາແລ້ວ ບັດນີ້ ໂອ້ ມານ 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 ໄປຍິງໄກ່ເນາະ ຍິງໄກ່. ຢູ່ນີ້ໜ້າຈະແມ່ນເພິ່ນກຳລັງຈະຖາງເມື່ອວານນີ້ເນາະ ພີ່ນ້ອງ FC ເອີຍ. ນີ້ ເພິ່ນຊິຖາງແລ້ວ ເພິ່ນຊິຖາງເຮັດສວນ ເພິ່ນຊິປູກ ໜ້າຈະແມ່ນຈະປູກໄມ້ ຫຼືວ່າປູກມັນຕົ້ນເນາະ ພີ່ນ້ອງ FC ເອີຍ ເຮົາບໍ່ຮູ້ຄືກັນ ແຕ່ເພິ່ນຖາງແລ້ວ. ນົກກະໂດກກິນໝາກໄງເມື່ອກີ້ນີ້ ບິນອອກຈາກກົກໂຕນີ້. ບັດນີ້ເນາະ ເຮົາກໍມາຮອດບ່ອນທີ່ເຮົາຈອດລົດໄວ້ແລ້ວເນາະ ພີ່ນ້ອງ FC ທຸກຄົນ. ຕອນນີ້ເຮົາກໍກຳລັງຈະກັບບ້ານແລ້ວເນາະ. ນີ້ແມ່ນລົດຂອງເຮົາເນາະ ພີ່ນ້ອງ FC. ພຸ້ນກໍມັນເປັນໂຄກເປັນດ່ານຄືກັນ. ນີ້ແມ່ນໄກ່ໂຕທີ່ເຮົາໄດ້ມາເນາະ ພີ່ນ້ອງ FC ເອີຍ. ຕອນນີ້ເຮົາກຳລັງຈະໄດ້ກັບບ້ານແລ້ວ. ເປັນໂຕຜູ້ເນາະ ເປັນໂຕຜູ້ນີ້ ແຕ່ກໍບໍ່ໄດ້ໃຫຍ່ສຸດປານໃດເນາະ ພີ່ນ້ອງເອີຍ. ນີ້ ໂຕແຫຼມໆ ກໍບໍ່ໄດ້ຍາວເນາະ. ເອົາ ຈັ່ງໃດກໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ. ຄລິບນີ້ກໍຈົບລົງສ່ຳນີ້ເນາະ.